ພິ່ນອັນເລີກເວ້ແລ້ວເດ້ ພໍ່ແມ່ພີ່ນ້ອງເນາະ. ທາງສາວລອຍເພິ່ນນີ້ກໍອະນາໄມ ບາດນີ້ ອະນາໄມທຳຄວາມສະອາດເຮືອນຊານເພິ່ນແລ້ວນີ້ ເພາະວ່າເພິ່ນປັດທຳຄວາມສະອາດເນາະ ເພາະວ່າແລ້ວແລ້ວ ເພິ່ນຢຸດເວ້ແລ້ວໄດ້ 5 ໂມງເດ້ ເພິ່ນເລັ່ງເວ້ແຕ່ລະມື້ ພໍ່ແມ່ພີ່ນ້ອງເນາະ ຢຸດເວ້ແຕ່ລະມື້ ແຕ່ລະມື້ເພິ່ນກະພ້າວຈະເຮັດໃຫ້ມັນແລ້ວຫັ້ນແຫຼະເນາະ. ຂ້ອຍກໍມາເອົາຄລິບມື້ນີ້ກໍສາມຄລິບແລ້ວໄດ້ ຢູ່ນີ້ກໍໄດ້ເນາະ. ຈັກໜ້ອຍເພິ່ນປັດແລ້ວນີ້ ເພິ່ນຊິໜຶ້ງເຂົ້າໜຶ້ງນ້ຳບໍ່ນີ້ກໍໄດ້ເນາະ ກໍຖ້າຕິດຕາມເບິ່ງນຳກັນເດີ ພໍ່ແມ່ພີ່ນ້ອງ. ນີ້ ທຳຄວາມສະອາດ ໂຕມັນເສດມັນເລີນີ້ ເພິ່ນກໍເອົາໄປດັງໄຟບໍ່ ສາວລອຍ? ໂດຍ. ໂອ້ ເພິ່ນຊິເອົາໄປດັງໄຟ. ໂອ້ ໂຕມັນເສດເລີນີ້ເດ້. ປັດເລີຍ ປັດເລີຍ. ເພິ່ນປັດທຳຄວາມສະອາດແລ້ວເດ້. ທາງພໍ່ເຖົ້າບຸນເກິ່ງກໍເອົາລູກເນາະ ພໍ່ເຖົ້າບຸນເກິ່ງກໍໄດ້. ນີ້ ຖືວ່າໂຕນີ້ກໍເພິ່ນອັນນັ້ນຢູ່ໃນພຸ້ນເນາະ ເຂົ້າສານພຸ້ນເລີຍ ເພິ່ນເອົາມາໄວ້ພີ້ ເພື່ອວ່າໃຫ້ມັນວິດຈາກອັນປ່າສັດນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເອົ້າ ດຽວມາຣີວິວ ໂອ້ ດຽວມາຣີວິວທາງຂ້າງນີ້ໃຫ້ເບິ່ງກ່ອນ. ບຸນເພັງຖີບລົດເປັນແລ້ວບໍ່ ອີ່ລອຍ? ຂີ່ເປັນແລ້ວ. ໂອ້ ເປັນແລ້ວ. ຮະ ເປັນແລ້ວ. ນີ້ດິ ພໍ່ແມ່ພີ່ນ້ອງ. ເອົາ ຖີບ ຖີບ ຖີບ. ນີ້ບຸນເພັງ ສະບາຍດີປ້າລຸງ. ສະບາຍດີປ້າລຸງ. ບຸນເພັງ ຈົບງາມຫຼາຍເນາະ. ເພິ່ນກະ ເຫັນມື້ຄືນນີ້ຝົນຕົກບໍ່ລອຍ? ຝົນຕົກຫຳບໍ່? ໂດຍ. ຝົນຕົກຫຳ. ໄດ້ຊຸດງາມເນາະ ຊຸດງາມ ກະໂປງງາມ ລົດຖີບງາມ. ໂອ້ ມີແຕ່ແນວງາມໆໝົດອັນນີ້. ຮະ? ຢູ່ໃນນີ້ໄດ໋. ໂອ້ ບ່າວລາວບໍ່ເອົາມາຕ້ອນ? ບ່າວລາວ ຫຼື ສາວໄຫຼ? ເພິ່ນວ່າ ອັນ ຢູ່ໃນນີ້ກໍໄດ້ກະໂປງລາຍວ່າຊັ້ນ. ນີ້ເດ້ ບ່ອນຢູ່ບ່ອນນອນ. ຫຶ? ຕົວຕາຢູ່ນະບໍ່? ໂອ້ ຫຼາຍເນາະ ຫຼາຍ. ມີແຕ່ເຄື່ອງນຸ່ງຂອງບຸນເພັງໝົດບໍ່? ແມ່ນໝົດເພິ່ນວ່າ. ຫຼາຍເດ້ພໍ່ແມ່ພີ່ນ້ອງ ເຫັນບໍ່? ແນມແຕ່ໄກກໍງາມແລ້ວພໍ່ແມ່ພີ່ນ້ອງ ແນມເຮົາມາແຕ່ໃນພຸ້ນເນາະ ແນມມາແຕ່ໃນກໍງາມເນາະ. ເຫັນແຄມທາງນີ້ມັນອາດຕາເດ້ ແຖວນີ້ມີຕົ້ນໄມ້ເນາະ. ມາ ເບິ່ງ ເບິ່ງ ພີ້ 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 ເຫັນເດ້ ເພິ່ນເອົາລູກທາເມບໍ່ ພໍ່ເຖົ້າເກິ່ງ? ໂດຍ. ໂອ້ ເມເພິ່ນປັດທຳຄວາມສະອາດຢູ່ພຸ້ນ. ໂອ້ ເພິ່ນກະເອົາລູກທາເມເພິ່ນວ່າ. ນີ້ ກຳລັງເລີກເວເນາະ ເພິ່ນກະຢູ່ກັບລູກ ຢູ່ກັບລູກກະມີແຮງແລ້ວ ພໍ່ເຖົ້າເກິ່ງວ່າ ຢູ່ກັບລູກກະດີເມື່ອຍແລ້ວເນາະ. ນີ້ ບັນຍາກາດຍາມຄ່ຳເດີພໍ່ແມ່ພີ່ນ້ອງ ຄ່ອຍຄ່ຳລົງແລງແລ້ວໄດ໋ນີ້. ອັນນີ້ຈະເປັນບ່ອນອາບນ້ຳ ບ່ອນຊັກເຄື່ອງຊັກຂອງເພິ່ນເນາະ. ຖືວ່າຈົບງາມຫຼາຍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ຊ່ອຍມາ ແລ້ວກະອີ່ດູສົງສານທາງເມພໍ່ເຖົ້າເກິ່ງນີ້ແຫຼະ ພໍ່ແມ່ພີ່ນ້ອງ. ຕອນນີ້ເພິ່ນກະມີເຮືອນມີຊານຂຶ້ນມາແລ້ວເນາະ ໄມ່ໄດ້ຢູ່ເຮືອນຫຼັງເກົ່າແລ້ວເດ້. ເພິ່ນຍ້າຍມາຢູ່ພີ້ແຕ່ດົນແລ້ວເດ້ ເຫັນບໍ່ ບຸນເພັງກະດູເດ້ ເກັບໄມ້ເກັບຕອກໄວ້ພີ່ນ້ອງ. ແມ່ເພິ່ນກະປັດທຳຄວາມສະອາດຢູ່ເທິງ ນີ້ເຫັນບໍ່? ເນາະ ຖືວ່າຈົບງາມຫຼາຍພໍ່ແມ່ພີ່ນ້ອງ ງາມ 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 ງາມ. ກະຊົມເຊີຍເນາະ ຊົມເຊີຍທີ່ຜູ້ຫຼັກຜູ້ໃຫຍ່ໃຫ້ຄວາມເມດຕາເນາະ ກໍໃຫ້ເພິ່ນຢູ່ດີມີແຮງ ບຸນຄ້ຳນຳສູ່ພໍ່ແມ່ພີ່ນ້ອງ. ເພິ່ນກຳລັງເກັບເມນໄມ້. ຫຶ? ໂອ້ ຕະປູ ຕະປູບໍ່? ລະວັງຢຽບເອົາເດີ ຖືເກີບແນ່ແຫຼະ. ເສື້ອເກີບເຈົ້າເດ້ ນີ້ ເກີບເສຍບໍ່? ຖືເກີບແຫຼະ ຢ້ານຢຽບໄມ້ເດ້ ຢ້ານຢຽບໄມ້ ຢ້ານເຈັບເດ້. ມີເຈັບບໍ່? ໂອ້ ບຸນເພັງວ່າມີເຈັບວ່ານະ. ນີ້ ເມນເຫີນ ທຳຄວາມສະອາດເດີພໍ່ແມ່ພີ່ນ້ອງເອີຍເນາະ. ດຽວເພິ່ນກໍຈະເກັບໄມ້ອ້ອມຮອບໄປໝົດນີ້ແຫຼະ ກ ກະແລ້ວພຸ້ນແຫຼະເນາະ ເພິ່ນຊິເກັບໄມ້ອ້ອມຮອບໝົດກະໄດ້. ມື້ນີ້ເພິ່ນກະຄືຊິເມັນແບບພໍໄດ້ຍ່າງໄປໄດ້ຫັ້ນນະ ແຕ່ວ່າຝົນຕົກເພິ່ນກະຂຶ້ນໄປນອນຢູ່ພຸ້ນ ກະພໍໄດ້ຊົນຟ້າຊົນຝົນໄດ້ວ່າຊັ້ນຊິເນາະ. ມັນກະຊິສະດວກຂຶ້ນກວ່າເກົ່າຫັ້ນແຫຼະພໍ່ແມ່ພີ່ນ້ອງ. ມື້ນີ້ມາມີພໍ່ບ່າວລາວຊ້ຳ ພໍ່ແມ່ພີ່ນ້ອງເອີຍເນາະ ມີພໍ່ເພິ່ນຊ້ຳ ແຕ່ກະມີເປັນເພິ່ນເນາະ. ເຮົາເຫັນເຂົາພໍ່ເຖົ້າເກິ່ງເຂົາ ອັນນີ້ເພິ່ນເຮັດວຽກເຮັດງານນີ້ ເຮົາກໍດີໃຈແຫຼະ ຊິໄດ້ເຫັນເພິ່ນອັນສ້າງບ້ານສ້າງເຮືອນນະ. ດີມົກດີໃຈຫຼາຍພໍ່ແມ່ພີ່ນ້ອງ. ບຸນເພັງກໍດຸເນາະ ບຸນເພັງກໍໄດ້ເກັບໄມ້ເກັບຕອກ ລະວັງຢຽບໄມ້ເດີລອຍ ແລ່ນ ເຫັນບໍ່ ເມຍເພິ່ນກໍປາດທຳຄວາມສະອາດເນາະ. ຜົວເພິ່ນກະເອົາລູກນະ ເຖົ້າເກິ່ງເນາະ. ນີ້ ເອົາ ດຽວມາໃຫ້ເບິ່ງຫຼັງເກົ່າແດ່ ພໍ່ແມ່ພີ່ນ້ອງເອີຍ ເບິ່ງແຕ່ຫຼັງເມີໄດ້ເນາະ. ນີ້ເຫັນບໍ່ ກະເພິ່ນເລີສົນໃຈແນວໃດກໍຄອມເມັນມາໄດ້ເດີພໍ່ແມ່ພີ່ນ້ອງ ຄອມເມັນມາໄດ້. ຕົວນີ້ກໍໄດ້ ເຫັນບໍ່ ເຮືອນຊານເພິ່ນ ຖ້າຝົນຕົກມາກໍຢູ່ບໍ່ໄດ້ ຄືວ່າຫັ້ນແຫຼະເນາະ. ໂອ້ ເພິ່ນມີໝອງ ມີໝອງມີໄກ່ເນາະ ບ່ອນເສີອາຫານການຢູ່ການກິນເນາະ ຊັ້ນຊິເນາະ. ເພິ່ນກໍຊິຫາຢູ່ຫາກິນຕາມທຳມະຊາດ. ຮະ ໂອ້ ຜັກສະແຫງບໍ່? ຜັກສະແຫງຫຼາຍໆເນາະ. ອີຫຼອຍຊິເອົາໄປເຮັດເພີລະຂູດນີ້ ອີຫຼອຍຊິໄປເກັບໄມ້ໃສ່ບໍ່? ໂອ້ ເພິ່ນຊິໄປເກັບໄມ້ໃສ່. ເອົາໄປ ໄປ ໄປ. ພໍອັນ ຢ່າວ່າມາເປັນຊ່າງເຖາະ ໄມ່ໄດ້ເປັນຊ່າງບໍ່ນີ້? ນີ້ ບໍ່ແມ່ນຊ່າງນະ ຊ່າງຢູ່ ແຕ່ຊ່າງບໍ່ມີເຂົາ ຊ່າງບໍ່ມີເຂົາບໍ່? ນີ້ເຫັນບໍ່ ເຮືອນຊານເພິ່ນເນາະ ແນມເຮົາມາແຕ່ທາງ ມັນກໍຊິເຫັນເດ້ ຈົບງາມເລີຍ. ໄປທາງເລີນີ້ ໄປຕັດຟືນ. ໂອ້ ໄປຕັດຟືນເນາະ ໄປຕັດໂລຕັດຟືນນະເນາະ. ໂອ້ ນັ້ນໆ ນີ້ແຫຼະ ງາມຢູ່ບໍ່ເຮືອນພໍ່ເຖົ້າເກິ່ງນີ້? ໂອ້ ສຸດຍອດ ສຸດຍອດເລີຍ. ໂອ້ ອະລັງການເລີຍເນາະ. ໝົດບ້ານທຳພະແລ້ວ ມີແຕ່ຫຼັງດຽວນີ້ແຫຼະນີ້ເນາະ. ສຸດຍອດເລີຍໄດ໋ເພິ່ນວ່າ ເຫັນບໍ່ ພໍ່ແມ່ພີ່ນ້ອງ. ກະບາງຄົນເພິ່ນກໍຊິຄອມເມັນມາເນາະ ຄອມເມັນວ່າ ໂອ້ ເພິ່ນໄດ້ເຮືອນໄດ້ຊານແລ້ວ ເພິ່ນຊິເຮັດແນວໃດເດ້ຕໍ່ໄປເນາະ. ເພິ່ນກໍມີຄວາມເປັນຫ່ວງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະຕໍ່ຈາກຄລິບກ່ອນໆພຸ້ນເນາະ ພໍ່ແມ່ພີ່ນ້ອງ ທີ່ຂ້ອຍໄດ້ມາຫາເພິ່ນຕຳອິດຕຳອໍເລີຍນະ. ກະຫຼາຍຄອມເມັນທີ່ວ່າເຂົ້າມານະ ຈົນບ່າວບາງກໍມີກ້າອ່ານພຸ້ນແຫຼະເນາະ ເພາະວ່າອ່ານແລ້ວກໍເຮັດໃຫ້ທໍ້ ພໍ່ແມ່ພີ່ນ້ອງເນາະ. ຈົນບ່າວບາງບໍ່ໄດ້ອ່ານ ບ່າວບາງກໍຢຸດໄປຈັກພັກໜຶ່ງ ຈົນປັດຈຸບັນນີ້ກໍເລີ່ມມາໃຫ້ເຫັນອີກເນາະ. ກະທາງບ່າວລາວເພິ່ນໄດ້ເຂົ້າມາເນາະ ເຂົ້າມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເນາະ ເຂົ້າມາ ແລ້ວກະຈົນວ່າເພິ່ນໄດ້ເຮືອນໄດ້ຊານແບບນີ້ຂຶ້ນມານະ ພໍ່ແມ່ພີ່ນ້ອງ. ກະຖືວ່າດີມົກດີໃຈນຳເພິ່ນແມ່ນບໍ່ ເພິ່ນກະພາກັນປັດກວາດທຳຄວາມສະອາດເພິ່ນເລີຍແຫຼະເນາະ. ເຮົາກະ ຈັກໜ້ອຍເຮົາກະຊິໄດ້ກັບແຫຼະ ຄ່ອຍຄ່ຳລົງແລງແລ້ວ ເຮົາກະຊິໄດ້ເມືອໄລ່ງົວໄລ່ໝໍເຂົ້າຄອກເຂົ້າແລງຄືກັນ. ຕາເວັນຄືຊິຕົກດິນແລ້ວ ພໍ່ແມ່ພີ່ນ້ອງ ຄ່ຳມືດຕື່ນຕາແລ້ວເນາະ. ຕົວນີ້ຈະເປັນເຕງທີ່ເພິ່ນອັນນັ້ນມາເຮີເນາະ ເພິ່ນກະປູສາດປູນີ້ຮຽບຮ້ອຍເດ້ເນາະ. ຮະ ໂອ້ ຢ່າວ່າຖາມເອົາຊະດອກ. ນີ້ເຫັນບໍ່ ເຕງເພິ່ນກະ ເອົ້າ ຄ່ອຍຄ່ຳລົງແລງກະຊິປະມານນີ້ ພໍ່ແມ່ພີ່ນ້ອງ. ດຽວເຮົາຂໍໂຕລາໄປກ່ອນບາດນີ້ເນາະ ລາຄຳລົມອຳລາພາຈາກທຸກຄົນທຸກທ່ານ ໃຫ້ຢູ່ດີມີແຮງ FC ທີ່ຮັບຊົມເບິ່ງທີ່ຢູ່ປະເທດໄທ ແລະກະຢູ່ຕ່າງແດນເຮົາເນາະ. ໄປ ພໍ່ແມ່ພີ່ນ້ອງ ໄປແລ້ວ ສະບາຍດີ ສະບາຍດີ.